ແລ້ວກະຈະມີກະລົດຊອຍ ແລ້ວກະຈະມີປູອັດ ສາລີ. ສິ່ງທີ່ຂາດບໍ່ໄດ້ກະຈະມີແຜ່ນຢໍ່ຂາວ. ແຜ່ນຢໍ່ຂາວຈະເອົາແຜ່ນໃຫຍ່ ແຕ່ວ່າເຮົາຈະມາຕັດເຄິ່ງ. ສະບາຍດີທຸກຄົນ, ມື້ນີ້ຈະມາເຮັດສະຫຼັດໂຣໃຫ້ທຸກຄົນໄດ້ເບິ່ງດ້ວຍວິທີແບບງ່າຍໆ ແສນງ່າຍ ທີ່ທຸກຄົນສາມາດເຮັດຕາມໄດ້ເລີຍ. ກະຈະມີຜັກສະຫຼັດ, ຜັກຫອມປ້ອມ, ແລ້ວກະຈະມີກະລົດຊອຍ, ແລ້ວກະຈະມີປູອັດ ສາລີ. ສິ່ງທີ່ຂາດບໍ່ໄດ້ກະຈະມີແຜ່ນຢໍ່ຂາວ. ແຜ່ນຢໍ່ຂາວຈະເອົາແຜ່ນໃຫຍ່ ແຕ່ວ່າເຮົາຈະມາຕັດເຄິ່ງ. ສຳລັບປູອັດ ເຮົາກະຈະຈີກໃຫ້ມັນນ້ອຍລົງ ເພື່ອວ່າເວລາທີ່ເຮົາພັນເນາະ ມັນຈະແບບວ່າບໍ່ຄຳໃຫຍ່ຫຼາຍເກີນໄປ. ໃສ່ທຸກຢ່າງທີ່ເຮົາຕຽມໄວ້. ສຳລັບທີ່ຜັກສະຫຼັດກະຈະແມ່ນ ເຮົາຈະໃສ່ເປັນສອງສົ້ນ ເພື່ອຄວາມສວຍງາມ ເວລາເຮົາຕັດເຄິ່ງມັນຈະແບບສວຍງາມ. ໃສ່ທຸກຢ່າງເນາະ. ຫຼັງຈາກໃສ່ທຸກຢ່າງແລ້ວ ເຮົາກະຈະມ້ວນໄປເລີຍ. ໂອເຄເນາະ, ຖືວ່າເປັນອັນລຽບຮ້ອຍ.